ເອົາ ສະບາຍດີໝົດທຸກຄູ່ທຸກຄົນເນາະ. ເອົາ ໃນໝູ່ມາຢ້ຽມມາຢາມ ວ່າຊິພາໄປດຳປາວ່າຊັ້ນ. ເດ ອຸປະກອນເຮົາ ຈັກໃຜຊິພາໃຜແລ້ວດຽວນີ້. ອຸປະກອນນີ້ກຽມພ້ອມນີ້ນະ ຂອງນີ້ຍັງນ້ອຍໂພດນີ້ນະ ຊິໄດ້ໄປຊື້ຂອງໃໝ່ຢູ່. ສ່ຽວເພິ່ນເອົາກົບມາຝາກ ຂອງຝາກຂອງຕ້ອນ. ເອົາ ຂອບໃຈ ຂອບໃຈ. ເອົາໄປໃຫ້ພໍ່ຢູ່ໃສລະ? ພໍ່ຢູ່ໃນ? ເອົາໄປໃຫ້ເຮົາບໍ່ນອນພຸ້ນນະ. ພໍ່ ພໍ່ ເອົາກົບເຈົ້ານະ ນີ້ເອົາມາໃຫ້ແລ້ວນີ້ ໂຕບັກໃຫຍ່ຊະ. ຄັນຊິຈັບ ຈັບດົນ ວ່າຢ້ານຊິບໍ່ທັນ. ເອົາ ມັນຊິອອກແລ້ວນີ້ ໂລເຄິ່ງ ມີໂຕໃຫຍ່ກັບໂຕນ້ອຍປົນກັນ. ເອົາ ດຽວເຮົາຊິກຽມເຄື່ອງໄປສະຖານທີ່ກ່ອນ ດຽວໄປຮອດພຸ້ນລະຊິຖ່າຍໃຫ້ເບິ່ງ. ເອົາ ຕິດຕາມຮັບຊົມນຳກັນເນາະ ວ່າຊິໄດ້ໜ້ອຍຫຼືໄດ້ຫຼາຍມື້ນີ້. ນີ້ອຸປະກອນເຮົາກຽມພ້ອມ ປືນ ໜ້າກາກ. ເອົາ ຕອນນີ້ເຮົາກໍມາຮອດບ່ອນລົງດຳປາລະ ພໍດີມາຢ້ຽມຢາມພີ່ນ້ອງ ໃນເຮືອນເພິ່ນກໍລ້ຽງເປັດລ້ຽງໄກ່ ນີ້ຕິດໜອງເລີຍພຸ້ນເນາະ. ໂຕທາງໜ້າພຸ້ນເຮົາຊິໄປດຳ ໂຕນັ້ນມັນເປັນນ້ຳຊ່ວງ. ເຮົາມາກໍບໍ່ທັນໄດ້ຖ່າຍຊ້ຳ ຕາເວັນຕົກດິນ ຕາເວັນລົງກ່ອນ. ຮ້ອງຫ່ານນີ້ກໍຮ້ອງແອບໆໆຢູ່. ບັນຍາກາດຢູ່ແບບທຳມະຊາດ. ເນາະ ເອົາ ອີກຈັກໜ້ອຍພຸ້ນແຫຼະ ມືດຈັກໜ້ອຍລະເຮົາກໍຊິລົງດຳ ວ່າຊິໄດ້ຫຼືບໍ່ໄດ້ເນາະ ຕ້ອງໄດ້ລອງ. ຫາກໍມາເທື່ອທຳອິດ. ເອົາ ເປັນຈັ່ງໃດ ຄັນວ່າໄດ້ກໍຕິດຕາມຮັບຊົມນຳກັນເດີ ເບິ່ງລຸ້ນນຳກັນວ່າຊິໄດ້ຫຼາຍປານໃດ. ຕອນນີ້ເຮົາກໍໄດ້ຂຶ້ນມາເປັນທີ່ຮຽບຮ້ອຍເນາະ ດຽວເຮົາຊິໄດ້ສະຫຼຸບຜົນງານໃຫ້ເບິ່ງເນາະ ວ່າໄດ້ຫຼາຍຫຼືໜ້ອຍປານໃດ. ແຕ່ວ່າໂຊໂຕນີ້ກ່ອນນີ້ ໂຕນີ້ເນາະ ທໍ່ໜ້າເລີຍ. ນີ້ ກູວ່າລະ ກູບໍ່ມ້ຽນໂທລະສັບ ນີ້ ເອົາ ໂທລະສັບກູໄວ້ນີ້. ກໍຊິເປັນຫຍັງ ລັອກລົດຢູ່. ເບິ່ງນີ້ ບັກນ້ອຍມີແຂກຜູ້ດຽວ. ເອົາ ດຽວເຮົາຊິເປີດຖອກໃຫ້ເບິ່ງເນາະ ວ່າຜົນງານມື້ນີ້ຊິໄດ້ຫຼາຍໜ້ອຍສ່ຳໃດ ກໍພໍສົມຄວນເດ້ ຜູ້ລະຂ້ອງເຕັມ. ສະບາຍດີ. ເອົາ ເຮົາກໍສະຫຼຸບຜົນງານເນາະ ໄດ້ຜູ້ລະຂ້ອງ ອັນນີ້ກໍຖືວ່າເຕັມ ແຕ່ເບິ່ງຢູ່ກ້ອງນີ້ບໍ່ເຫັນເນາະ. ແຕ່ວ່າ ແຕ່ວ່າຂ້ອງນີ້ ຂ້ອງເຮົາກໍເຕັມ. ເອົາໄຟສາຍມຶງອອກໄປທາງນັ້ນເນາະ. ນີ້ເບິ່ງ ແຍງເບິ່ງນີ້ ພໍດີເຕັມ. ເພາະວ່າມັນ ເວົ້າຕາມຊື່ວ່າມີແຕ່ປານິນແລະປາແຊບ ທຸກຄົນເອີຍ ເປັນປານິນປາແຊບ. ຜົນງານມື້ນີ້ໂຄດເມື່ອຍ ເກືອບ ທຳມະດາ ທຳມະດາ ແຕ່ລະຄົນ ເກືອບກັບບໍ່ຮອດເຮືອນ. ເບິ່ງແມ ອັນພາກັນດຳໄປລະດຳເພີນເດ້ເນາະ ອອກຈາກຝັ່ງໄປ ຮູ້ວ່າມັນຍັງບໍ່ໄດ້ຢູ່ ແຕ່ປາຫຼາຍກະດີ້ນ ດີ້ນໄປລະກະຫ້າງ ລະກະດຳຕໍ່ ດຳຕໍ່ ດຳຕໍ່ນະ. ພາກັນໄປລະບໍ່ເບິ່ງໜ້າເບິ່ງຫຼັງ ໄປໜ້າຕິກ ໆ. ບັດສຸດທ້າຍລະ ມັນຫ່າງຈາກຝັ່ງໄປເກືອບ 20 ແມັດແລ້ວ. ໂອ້ ປາບູອອກຄືນ ພາກັນແລ່ນມາ ປາອອກຄືນ ພາກັນແລ່ນກັບມາທຸກຄົນເອີຍ. ນີ້ ປານິນຕົວໃຫຍ່ກັບຕົວໜຶ່ງນີ້. ເອົາ ຕອນນີ້ເຮົາເດີນທາງມາຮອດເຮືອນແລ້ວ ເຮົາມາສະຫຼຸບຜົນງານ ໄດ້ຢູ່ປະມານໂລໜຶ່ງແຫຼະ ພໍໄດ້ປີ້ງຢູ່. ໂອ້ ຂອງນີ້ກໍໝຸ່ນຊະວ່າ. ໂລປາຍໜ້ອຍໜຶ່ງ. ເອົາປາບູບໍ່ເອົາຊັ້ນນະ. ປາປັກເປົ້ານີ້ຢູ່ໃສລະ? ບໍ່ຕາຍເຮັດໃດ? ຮະ? ເດ້ ມັນຍັງພະງາບພະງາບຢູ່. ເອົາ ຄລິບນີ້ເຮົາກໍຊິຝາກຜົນງານໄວ້ສ່ຳນີ້ແຫຼະ. ເຮົາຂໍຂອບໃຈທີ່ວ່າຮັບຊົມ. ຄລິບຈົນຈົບເນາະ ຝາກກົດໄລ ກົດແຊ ກົດຕິດຕາມກັນແດ່ເດີ.